ເອົາ ສະບາຍດີນ້ອງລຸ້ຍ. ສະບາຍດີອ້າຍ. ເອີ ສະບາຍດີເນາະ. ໂດຍ. ເອົາ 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 ບັດນີ້ເຮັດຖ່ານໃຫ້ໃຜນີ້ຫະ? ຫຶ? ອັນໂຕທີ່ອ້າຍສັ່ງໄວ້ຫັ້ນບໍ່? ໂດຍ. 10 ສອບຫັ້ນເນາະ. ອໍ ມີແຕ່ຖ່ານງາມໆ ພີ່ນ້ອງເອີຍ ສອບບັກໃຫຍ່ໜຶ່ງ. ອັນນີ້ກະຄົນລະຫ້າສອບ ພີ່ນ້ອງເອີຍ ກັບສາວລີ ຕ້ອງຂອບບຸນຂອບຄຸນເພິ່ນເນາະ. ປາດເນາະ ເພິ່ນກະບໍ່ໄດ້ຊື້ຕັ້ງແຕ່ຖ່ານໄດ໋ ພີ່ນ້ອງເອີຍ ເພິ່ນກະຊື້ທັງເຂົ້າແດ່ເນາະ ໃຫ້ທາງບ່າວຫຼ້າ ແລ້ວກະບ່າວຫຼ້າກະໄດ້ຢູ່ໄດ້ກິນນຳເພິ່ນ ພີ່ນ້ອງເອີຍເນາະ. ບ່າວຫຼ້າກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນ ພີ່ນ້ອງເອີຍ ມີແຕ່ກະຂໍກາບຂອບພະຄຸນມື 10 ນິ້ວນີ້ແຫຼະ ພີ່ນ້ອງເອີຍເນາະ ກາບຂອບພະຄຸນເພິ່ນເນາະ. ນີ້ແຫຼະຄືຄຸນງາມຄວາມດີຂອງອັນພໍ່ຕູ້ແມ່ຕູ້ເນາະ ພໍ່ໆແມ່ໆທັງສອງທ່ານນີ້ແຫຼະ ພີ່ນ້ອງເອີຍ ທີ່ເພິ່ນຊ່ອຍເຫຼືອຄອບຄົວຄົນທຸກຍາກເນາະ ເພິ່ນກະໃຫ້ເຂົ້າສານເນາະ. ບ່າວຫຼ້າກະໄດ້ມອບໄປໃນຄລິບທີ່ແລ້ວ ພີ່ນ້ອງເອີຍ ເຂົ້າສານທາງຄອບຄົວ ອັນນ່າ ນີ້ແຫຼະ ນ້ອງສີພະຈັນ ພີ່ນ້ອງເອີຍ. ໂອ້ ອັນນີ້ຕ້ອງສະກັດເອົາເນາະ. ໂອ້ ເອົາຜ້າພັນເອົາອີກ ນ້ອງສີພະຈັນ. ອໍ ໂຕອີ່ຫຍັງອັນນີ້? ສະບາຍດີລູກ. ສະບາຍດີ. ປ້າ ນ້ອງຊຸຍ. ໂດຍ. ປ້າ ອີ່ຫຼ້າ ລົງທຶນຂະໜາດເນາະ. ໂດຍ. ຕົວນີ້ນະ ເບິ່ງ ຂໍອະນຸຍາດເບິ່ງໜ້າແດ່. ປາດ ພີ່ນ້ອງເອີຍ ມື້ໜ້າປິດຈະມູກເດີ. ໂດຍ. ປາດໂທ້ ພີ່ນ້ອງເອີຍ ແຕ່ລະຄົນນີ້ຍອມຮັບວ່າຂະຫຍັນເນາະ ສົມຄອບຄົວຜູ້ໃຫຍ່ທີ່ເພິ່ນເອັນດູເມດຕາອີ່ຫຼີ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະດີມົກດີໃຈນຳຄອບຄົວນີ້ ພີ່ນ້ອງເອີຍ ມາຊ່ອຍກະບໍ່ຜິດຫວັງເນາະ. ປາດໂທ້ ຊິໄປໃສ່ໃສລູກນະ? ໃສ່ຖົງກະສອບຕໍ່ເນາະ. ພີ່ນ້ອງເອີຍ ແຕ່ລະຄົນເປັນເບິດ ເຮັດພະແນກໃຜພະແນກມັນ ພີ່ນ້ອງເອີຍ ແບ່ງວຽກກັນໄດ້ດີເລີຍເນາະ. ຫຼັງຈາກນີ້ຊິໄປເອົາໄມ້ໃນໃສອີກມາລົງອີກ? ຍັງບໍ່ທັນໄດ້ໄປຊື້ໄມ້ບໍ່? ເນາະ. ອ່ະ ພີ່ນ້ອງເອີຍ ມື້ນີ້ກະຊິໄດ້ມາຈ່າຍຄ່າຖ່ານແຫຼະ ເບິ່ງ ສອງ ສີ່ ຫົກ ແປດ ເກົ້າເນາະ ຍັງເຫຼືອອັດສອບໜຶ່ງເນາະ. ເອົາ ກະຊິຈ່າຍເບິດເລີຍແຫຼະ ແຕ່ສອບໜຶ່ງກະເອົາໄວ້ທີຫຼັງເນາະ. ອ່ະ ພີ່ນ້ອງເອີຍ ໄລ່ເບິ່ງດູບາດນີ້ ນ້ອງສີພະຈັນ 10 ສອບເທົ່າໃດ? ອັນນັ້ນ ຖ້າໄລ່ສອບ 30 10 ສອບກະ 300,000 ໂດຍ ແຕ່ບາດນີ້ອັນ ອີກອັນນ່າ 10 ພັນເດ້ ກະພໍດີເປັນ 10 ສອບລະ 10 ພັນ ແມ່ນນະ ແມ່ນນະ 350,000 50 ເປັນ 50 ໂດຍ 350,000 ໂດຍ ແມ່ນບໍ່? ໂດຍ ຖືກບໍ່? ຖືກ 350,000 ເນາະ. ໂດຍ. ລະໄລ່ດີໆເບິ່ງ ຖືກບໍ່ແຫຼະ? ໃຫ້ເຈົ້າໄລ່ເບິ່ງ ບວກໄດ້ບໍ່? ຂອງ ປ.ໃດ ປ.4 ບໍ່ ຄືວ່າ ບວກເລກໄດ້ບໍ່? ເອົາລະ ເອົາວ່າຊິ ເຮົາຕັ້ງໄວ້ວ່າ ສອບໜຶ່ງນີ້ 10 ພັນເນາະ. ໂດຍ. ເອີຍ ແມ່ນໄໝ? ໂອ້ຍ ຂໍໂທດນະພີ່ນ້ອງເອີຍ. ໂດຍ. ສອບໜຶ່ງ 30 ໂດຍ 10 ສອບກະ 300,000. ໂດຍ. ບາດນີ້ສອບ 5,000 ເດ້. ໂດຍ. ບາດນີ້ເອົາ ເຮົາມາໄລ່ອີກ 5,000 ໂຕທີ່ເຫຼືອເດ້ ຫ້າ 5,000 ກະ 10. ຮະ? ເອົາສອງສອບກະ 10 ພັນ. ເອົາສອງສອບກະ 10 ເດ້ ໄລ່ເອົາ ໄລ່ມາ 340,000. 350,000. ໂດຍ. ຂອງ ເອີຍ ມັນ 5,000 ເດ້ນີ້ຮະ ນີ້ 50 ເປັນ 50 ແມ່ນບໍ່ແຫຼະ? ແມ່ນ. ໄລ່ບັງສູ່ເຕ້ຍທ້ອງໄປຕິເດ້ ແມ່ນບໍ່ແຫຼະ? ທັງເບິດ 350,000 ເນາະ. ໂອເຄ ພີ່ນ້ອງເອີຍເນາະ ທາງວາລາກໍຍັງຢູ່ໃນເຮືອນໃນຊານເນາະ ຫຼືວ່າໃນບ້ານໃນຊ່ອງຂອງທາງຄອບຄົວນ້ອງສີພະຈັນຢູ່ ພີ່ນ້ອງເອີຍເນາະ. ທາງວາລາກໍຈະເຂົ້າມາຊື້ຖ່ານເນາະ ເຮັດຕາມຈຸດປະສົງຂອງທາງຜູ້ໃຫຍ່ໃຈດີ ຄືທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ວາລາກໍຊິມາຊື້ຖ່ານໃຫ້ສາວລີເນາະ ແລ້ວກໍແບ່ງກັບບ່າວຫຼ້າເນາະພີ່ນ້ອງ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ຄືແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ຂໍໃຫ້ເພິ່ນເນາະ ທັງສອງທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ ປາສະຈາກໂລກໄພໄຂ້ເຈັບເນາະ. ມີແຕ່ຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເດີ ບຸນຮັກສາເທວະດາຄຸ້ມຄອງເດີ ພໍ່ໆແມ່ໆທັງສອງທ່ານເນາະ. ທາງວາລາກະດີມົກດີໃຈຫຼາຍເນາະ ບໍ່ຮູ້ຊິຕອບແທນບຸນຄຸນເພິ່ນຈັ່ງໃດເນາະ. ທາງແມ່ຕູ້ກັບພໍ່ຕູ້ເພິ່ນກະຢູ່ກັບບ່າວຫຼ້າມາ ຕະຫຼອດພີ່ນ້ອງເອີຍ ຊ່ວຍເຫຼືອຄອບຄົວວາລາມາຕະຫຼອດເນາະ ແລ້ວກະຊ່ວຍເຫຼືອຄອບຄົວຄົນທຸກຍາກຕະຫຼອດເນາະ ຄືວ່າເພິ່ນນີ້ເປັນເທວະບຸດເທວະດາເນາະ ອົງໜຶ່ງ ແລ້ວກະເປັນພໍ່ແມ່ຄົນທີສອງຂອງວາລາເນາະ ທີ່ວ່າຄອຍໃຫ້ກຳລັງໃຈ ຄອຍຊ່ວຍເຫຼືອມາຕະຫຼອດເນາະ. ອີກຄົນໜຶ່ງເນາະ ທີ່ຂາດບໍ່ໄດ້ເນາະ ກໍຄືທາງແມ່ຕູ້ USA ພີ່ນ້ອງເອີຍ ເພິ່ນກະຢູ່ກັບວາລາມາຕະຫຼອດເນາະ ຕັ້ງແຕ່ຊ່ວງນ້ອຍໆ ພີ່ນ້ອງເອີຍເນາະ ມາປັດຈຸບັນນີ້ກະຖືວ່າຊ່ອງກະມີຄົນຮູ້ຈັກຫຼາຍຂຶ້ນເນາະ ພີ່ນ້ອງເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເນາະ ແມ່ຕູ້ USA ເພິ່ນກະ ປັດຈຸບັນນີ້ພີ່ນ້ອງເອີຍ ເພິ່ນກະບໍ່ຄ່ອຍສະບາຍເນາະ ພີ່ນ້ອງເອີຍ ໄດ້ເຂົ້າໂຮງໝໍເນາະ ໄປປິ່ນໄປປົວໂລກໄພໄຂ້ເຈັບນີ້ແຫຼະພີ່ນ້ອງເອີຍເນາະ. ທາງແມ່ຕູ້ເພິ່ນກະ ທາງວາລາກະບໍ່ມີຫຍັງທີ່ຕອບບຸນແທນຄຸນເພິ່ນເນາະ ພີ່ນ້ອງ ໄດ້ແຕ່ອວຍໄຊໃຫ້ພອນເພິ່ນເນາະ ໃຫ້ເພິ່ນຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ທີ່ເປັນຢູ່ກະເນາະ ເຂົ້າໂຮງໝໍ ຟອກເລືອດຢູ່ ກະຂໍໃຫ້ເພິ່ນຫາຍວັນຫາຍຄືນເນາະ ປາສະຈາກໂລກໄພໄຂ້ເຈັບເນາະ ໃຫ້ກັບມາເປັນຄົນປົກກະຕິພີ່ນ້ອງເອີຍ ໃຊ້ຊີວິດປົກກະຕິຄືເກົ່າເນາະ. ເອົ້າ ວາລາກະຊິໄດ້ເຂົ້າມານີ້ແຫຼະ ຊື້ຖ່ານ ແລ້ວກະມາເບິ່ງນ້ອງໆເພິ່ນນີ້ເນາະ ຄອບຄົວຄົນຂະຫຍັນພີ່ນ້ອງເອີຍ. ຖືວ່າຕັ້ງແຕ່ວາລາຊ່ວຍເຫຼືອມາກໍມີແຕ່ຄອບຄົວນີ້ແຫຼະພີ່ນ້ອງເອີຍ ຂະຫຍັນສຸດໆເນາະ. ນີ້ທັງນ້ອງລຸຍ ປາດ ນ້ອງລຸຍເນາະ ເຮັດເອງເລີຍບໍ່ລູກນີ້? ໂດຍ. ຈົນຊິນເນາະ ຕ້ອງເຮັດແບບຊີ້ຕະຫຼອດເນາະ. ໂດຍ. ເອົາ ສະບາຍດີນ້ອງລຸຍ. ສະບາຍດີອ້າຍ. ເອີ ສະບາຍດີເນາະ. ໂດຍ. ເອົາ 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 ບັດນີ້ເຮັດຖ່ານໃຫ້ໃຜນີ້ຫະ? ຫຶ? ອັນໂຕທີ່ອ້າຍສັ່ງໄວ້ຫັ້ນບໍ່? ໂດຍ. 10 ສອບຫັ້ນເນາະ. ອໍ ມີແຕ່ຖ່ານງາມໆ ພີ່ນ້ອງເອີຍ ສອບບັກໃຫຍ່ໜຶ່ງ. ອັນນີ້ກະຄົນລະຫ້າສອບ ພີ່ນ້ອງເອີຍ ກັບສາວລີ ຕ້ອງຂອບບຸນຂອບຄຸນເພິ່ນເນາະ. ປາດເນາະ ເພິ່ນກະບໍ່ໄດ້ຊື້ຕັ້ງແຕ່ຖ່ານໄດ໋ ພີ່ນ້ອງເອີຍ ເພິ່ນກະຊື້ທັງເຂົ້າແດ່ເນາະ ໃຫ້ທາງວາລາ ແລ້ວກະວາລາກະໄດ້ຢູ່ໄດ້ກິນນຳເພິ່ນ ພີ່ນ້ອງເອີຍເນາະ. ວາລາກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນ ພີ່ນ້ອງເອີຍ ມີແຕ່ກະຂໍກາບຂອບພະຄຸນມື 10 ນິ້ວນີ້ແຫຼະ ພີ່ນ້ອງເອີຍເນາະ ກາບຂອບພະຄຸນເພິ່ນເນາະ. ນີ້ແຫຼະຄືຄຸນງາມຄວາມດີຂອງອັນພໍ່ຕູ້ແມ່ຕູ້ເນາະ ພໍ່ໆແມ່ໆທັງສອງທ່ານນີ້ແຫຼະ ພີ່ນ້ອງເອີຍ ທີ່ເພິ່ນຊ່ວຍເຫຼືອຄອບຄົວຄົນທຸກຍາກເນາະ ເພິ່ນກະໃຫ້ເຂົ້າສານເນາະ. ວາລາກະໄດ້ມອບໄປໃນຄລິບທີ່ແລ້ວ ພີ່ນ້ອງເອີຍ ເຂົ້າສານທາງຄອບຄົວ ອັນນ່າ ນີ້ແຫຼະ ນ້ອງສີພະຈັນ ພີ່ນ້ອງເອີຍ. ໂອ້ ອັນນີ້ຕ້ອງສະກັດເອົາເນາະ. ໂອ້ ເອົາຜ້າພັນເອົາອີກ ນ້ອງສີພະຈັນ. ອໍ ໂຕອີ່ຫຍັງອັນນີ້? ສະບາຍດີລູກ. ສະບາຍດີ. ປ້າ ນ້ອງຊຸຍ. ໂດຍ. ປ້າ ອີ່ຫຼ້າ ລົງທຶນຂະໜາດເນາະ. ໂດຍ. ຕົວນີ້ນະ ເບິ່ງ ຂໍອະນຸຍາດເບິ່ງໜ້າແດ່. ປາດ ພີ່ນ້ອງເອີຍ ມື້ໜ້າປິດຈະມູກເດີ. ໂດຍ. ຢ່າລືມເດີ ຊິເອົາຜ້າມາປິດໃຫ້ເດີ. ໂດຍ. ແມ່ນປອດດຳເບິດແລ້ວບໍ່ຈັກອັນນີ້ ຊິຕາຍເປັນໂລກປອດໄດ໋. ໂດຍ. ອັນຕະລາຍເດ້ນີ້ ຖ້າເຮົາຮູ້ຈັກປິດເນາະ. ອັນນີ້ກໍຄືກັນ ປ້າ ມອມແມມເລີຍທາງນ້ອງສີພະຈັນ. ສະບາຍດີນ້ອງສີພະຈັນ. ສະບາຍດີອ້າຍ. ປາດ ພີ່ນ້ອງເອີຍ ພຸ້ນທາງແມ່ກໍໄດ້. ສະບາຍດີແມ່ນ້ອງສີພະຈັນ. ສະບາຍດີ. ໂດຍ ປ້າ ອັນນີ້ໄດ້ຈັກສອບເຕົານີ້ນີ້? ເຕົານີ້ ສອງ ສີ່ ຫົກ ແປດ ໄດ້ແປດສອບບໍ່? ແປດສອບຫຼືເຈັດສອບ? ຄືວ່າໄປເອົາຕົວນັ້ນມາເພີ່ມໃສ່ຫັ້ນນະ. ແປດສອບກໍອັນນັ້ນອີກເກົ້າສອບ ເປັນເກົ້າສອບ. ອັນນີ້ຫາຕຽມໄວ້ໃຫ້ວາລາຫັ້ນບໍ່? ໂດຍ. ໂອ້ ຊິຈ່າຍເງິນເລີຍເດີ. ຊິຈ່າຍເງິນໃຫ້ເລີຍ. ປ້າ ພີ່ນ້ອງ ເອົາມື້ໜ້າອີກເນາະ ຈະເອົາອີກສອບໜຶ່ງ. ເອີ ບໍ່ພໍສອບໜຶ່ງປະໄວ້ກ່ອນ. ໂດຍ. ມື້ໜ້າອີກເນາະ. ສະກັດເອົາບາດຊີ້ເນາະ. ເດ້ ຕົວນີ້ເດ້ນ້ອງລຸຍ. ນີ້ພີ່ນ້ອງເອີຍ ຖ່ານ ພີ່ນ້ອງເອີຍເນາະ. ອັນນີ້ກໍຄືໄມ້ແດງເນາະ ຖ່ານໄມ້ແກ່ນ. ໂອ້ ໜຶ້ງເຂົ້ານີ້ເນາະ ພີ່ນ້ອງເອີຍ ໄຟແດງຢູ່ຂະໜາດໃດນີ້ເນາະ ໄປກ້າຂະໜາດໃດຖ່ານອັນນີ້ເນາະ ຖ່ານໄມ້ແກ່ນເນາະ. ປາໂທ້ ພີ່ນ້ອງເອີຍ ແຕ່ລະຄົນນີ້ຍອມຮັບວ່າຂະຫຍັນເນາະ ສົມຄອບຄົວຜູ້ໃຫຍ່ທີ່ເພິ່ນເອັນດູເມດຕາອີ່ຫຼີ ພີ່ນ້ອງເອີຍເນາະ. ທາງວາລາກໍດີມົກດີໃຈນຳຄອບຄົວນີ້ ພີ່ນ້ອງເອີຍ ມາຊ່ອຍກໍບໍ່ຜິດຫວັງເນາະ. ປາໂທ້ ຊິໄປໃສ່ໃສລູກນະ? ໃສ່ຖົງກະສອບຕໍ່ເນາະ. ພີ່ນ້ອງເອີຍ ແຕ່ລະຄົນເປັນເບິດ ເຮັດພະແນກໃຜພະແນກມັນ ພີ່ນ້ອງເອີຍ ແບ່ງວຽກກັນໄດ້ດີເລີຍເນາະ. ຫຼັງຈາກນີ້ຊິໄປເອົາໄມ້ໃນໃສອີກມາລົງອີກ? ຍັງບໍ່ທັນໄດ້ໄປຊື້ໄມ້ບໍ່? ໂດຍ. ເນາະ. ໂອ້ ຊື້ໄວ້ແລ້ວ ຍັງບໍ່ທັນຕັດ. ໂດຍ. ແປງລົດໄຖກ່ອນແມ່ນບໍ່? ໂດຍ. ຄືເຫັນທາງບ່າວພອນເພິ່ນແປງລົດໄຖໃຫ້ແມ່ນບໍ່? ໂດຍ. ໂອ້ ຂອບບຸນຂອບຄຸນເນາະ ທາງຜູ້ໃຫຍ່ທີ່ເອັນດູເມດຕາເນາະ. ເພິ່ນກໍໃຈດີເນາະ. ປາດ ເອົ້າ ນີ້ແຫຼະຄຸນງາມຄວາມດີ ແລະກໍຄວາມຂະຫຍັນຂອງຊຸມເຈົ້ານີ້ເດີ. ໂດຍ. ເຮັດໃຫ້ຊຸມເຈົ້າມີຢູ່ມີກິນ ແລະເຮັດໃຫ້ເພິ່ນເອັນດູເມດຕາສົງສານເນາະ. ມັນຕ້ອງແບບຊິເປັນນັກສູ້ອີ່ຫຼີເນາະ. ໂດຍ. ຈົນແຕ່ບໍ່ເຄີຍທໍ້ ພີ່ນ້ອງເອີຍເນາະ. ໂດຍ. ແມ່ນບໍ່ນ້ອງລຸຍ? ສູ້ຂະໜາດເລີຍ ບໍ່ທໍ້ເນາະ. ໂດຍ. ນັກສູ້ພັນເຂົ້າໜຽວ ອັນນີ້ພີ່ນ້ອງ ຂອງແທ້ເນາະ. ໂດຍ. ອໍ ພຸ້ນນ້ອງມືດ ອັນນັ້ນຫາມີແຕ່ໄຫ້ເນາະ. ໂດຍ. ທ້ວງບໍ່ໄດ້ເດ້ພີ່ນ້ອງເອີຍນະ. ເຮັດເຕົາຖ່ານເຂົາຈົນຮອດນ້ອງມືດບໍ່? ໂດຍ. ເອີ ໃຜເປັນຄົນຕັ້ງຊື່ໃຫ້ນີ້? ອັນ ຊາວບ້ານ. ໂດຍ. ເອີ ເຮັດແມ່ເຮັດຖ່ານເນາະ. ໂດຍ. ຕອນອັນນ່າ ຕອນຊິໄດ້ເພິ່ນມານີ້ ເຮັດຖ່ານເນາະ. ເຮັດຖ່ານ. ອຸ້ມລູກຢູ່ເນາະ. ໂດຍ. ອຸ້ມທ້ອງຢູ່ເນາະ. ອຸ້ມທ້ອງຢູ່. ເອີ ເຂົາກໍເລີຍຕັ້ງຊື່ນ້ອງມືດ. ໂດຍ. ເກີດມາກໍມີແຕ່ວົນວຽນຢູ່ກັບເຕົາຖ່ານເນາະ. ໂດຍ. ພຸ້ນ ທາງນ້ອງຊຸຍ ເອີ ໄດ້ບໍ່ລູກນະ? ນີ້ແຫຼະພີ່ນ້ອງເອີຍ ໂຕນີ້ລູກເຄິ່ງເດ້ນີ້ ໜ້າຕາຄືຄົນຕ່າງປະເທດ ຫົວແດງເນາະນີ້ເນາະ. ນ້ອງຊຸຍນີ້ເປັນຕາແພງເນາະ. ເອີ ຄືພໍ່ເນາະ. ໂດຍ. ເຂົາອັນນັ້ນ FC ເພິ່ນວ່າ ຜູ້ໃຫຍ່ເພິ່ນວ່າ ນີ້ນ້ອງຊຸຍນີ້ຄືພໍ່ໄດ໋ ເພິ່ນວ່າ ແມ່ນບໍ່ຫາ? ເບິ່ງໜ້າ. ໂດຍ. ເອີ ໜ້າພໍ່ຊັດໆເນາະ. ໂດຍ. ພໍ່ໂຊກດີເດ້ເຂົາວ່າ ຜູ້ຍິງຄືພໍ່ມີບຸນເນາະ ພໍ່ມີບຸນເນາະ. ໂດຍ. ເຈົ້ານີ້ກະເບິ່ງລູກນີ້ ອັນສອງຄົນນີ້ຄືເຈົ້າເນາະ. ໂດຍ. ເອີ ສອງຄົນນີ້ຄືເຈົ້າ. ເອີ ດີໆໆໆ ສູ້ໆ ສຸດຍອດ. ໂດຍ. ພີ່ນ້ອງເອີຍ ມື້ນີ້ກໍຊິຊື້ຖ່ານນຳເພິ່ນ ໃຫ້ເຈົ້າເພິ່ນເຮັດກ່ອນເນາະ. ອໍ ມີແຕ່ໄມ້ກ້າໆເນາະ. ໂດຍ. ພີ່ນ້ອງເອີຍ ຄືວ່າຂາຍໄປນຳເລີຍແມ່ນບໍ່? ຂາຍໄປນຳເລີຍ. ສະແດງວ່າພໍ່ຄ້ານີ້ມາຈອງໄວ້ເລີຍເນາະ. ເຂົາມາຈອງໄວ້ ເຂົາເອົາໄວ້ແບບ ເພິ່ນໄປວາງເງິນໄວ້ແລ້ວ ຕອນນັ້ນກໍ 300,000. ເພິ່ນບໍ່ຮ້າຍບໍ່ ແຕ່ເຮົາເອົານີ້? ບໍ່ ເພິ່ນບໍ່ຮ້າຍ ຂ້ອຍກໍບອກເພິ່ນແລ້ວວ່າ. ໂອ້ ສະແດງວ່າສຸດຍອດເລີຍເນາະ. ໂດຍ. ຖ່ານນີ້ເຮັດນຳແທບຈະບໍ່ທັນເນາະ ຄຳດຸ. ໂດຍ. ເຮັດບໍ່ທັນ. ເຮົາກໍບໍ່ແມ່ນບໍ່ທັນອີ່ຫຍັງ ບໍ່ແມ່ນ. ໂດຍ. ມີລົດໄຖ ແລ້ວກໍບໍ່ມີຈັກ. ເຫັນແຕ່ແຂ້ວ ພີ່ນ້ອງເອີຍນີ້. ອໍ ແຕ່ລະຄົນສູ້ໆ. ໂດຍ. ພີ່ນ້ອງເອີຍ ເບິ່ງດູ ມື ໜ້າ ສະພາບເນາະ. ໂດຍ. ຕະຫຼອດເລີຍບໍ່ແບບຊີ້ຫະ? ໂດຍ. ມອມແມມ ພີ່ນ້ອງເອີຍ. ມອມແມມ. ອໍ ເຮົາບໍ່ໄດ້ຫ່ວງຫຍັງນະ ຫ່ວງສຸຂະພາບ ເລື່ອງອັນປອດເລື່ອງຫຍັງ ເວລາອັນນ່າເຮັດ ລອບໜ້າຊິຊື້ມາໃຫ້ເດີ. ໂດຍ. ຊິຊື້ມາໃຫ້ແພັກໜຶ່ງເດີ. ໂດຍ. ໜ້າຈະເປັນໂລໜຶ່ງ 12 ຜືນເນາະ. ໂດຍ. ເອົາໄວ້ຊັ້ນເລີຍເນາະ. ໂດຍ. ຢາກໄດ້ຢູ່ບໍ່ແຫຼະ ຜ້າປິດປາກ? ຢາກໄດ້. ຢາກໄດ້ເນາະ. ໂດຍ. ລອບໜ້າພີ່ນ້ອງເອີຍ ເວລາຊິຊື້ມາໃຫ້ເພິ່ນເນາະ ແຕ່ວ່າຊິໄດ້ເຮັດເຕົາຕໍ່ຄືເກົ່າແລ້ວບັດນີ້ເນາະ. ໂດຍ. ເອົາ ເຮັດຄວບຄູ່ກັນໄປເດີ. ຖ້າວ່າໄດ້ດິນແລ້ວກະເຮັດຮົ້ວອ້ອມດິນ ໄປຫາຕັດໄມ້ມາເຮັດຮົ້ວເນາະ. ອ້ອມດິນເລີຍພີ່ນ້ອງເອີຍ. ແລ້ວກະເຮັດເຕົານຳແດ່ ຕໍ່ໄປກະລຳບາກແດ່ກະ ແຕ່ກະມີກິນເນາະ ອົດເອົາ ບໍ່ເປັນຫຍັງເນາະ. ໂດຍ. ລຳບາກແບບບໍ່ມີຢູ່ມີກິນກະບໍ່ຢາກໄຫວເດ້ເນາະ. ໂດຍ. ຄືວ່າເຮົາໄດ້ດິນ ເຮົາກະເຮັດອັນນ່າຮົ້ວນຳແດ່ ແລ້ວກະເຮັດເຕົານຳແດ່ ຄວບຄູ່ກັນໄປເດີ. ໂດຍ. ເອົາ ແຕ່ວ່າບໍ່ໃຫ້ປະເຕົານີ້ກະເຮັດຄືເກົ່າ ແຕ່ວ່າຫາວິທີທີ່ມັນປອດໄພນຳແດ່. ໂດຍ. ຄືຊຸມເຈົ້ານີ້ໃສ່ຜ້າປິດປາກເອົາບັດນີ້ເດີ. ໂດຍ. ອັນຕະລາຍເນາະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ມາເຫັນແລ້ວກະໜ້າເອັນດູສົງສານ ນ້ອງເຂົາຂະຫຍັນອີ່ຫຼີພີ່ນ້ອງເອີຍ. ອັນນີ້ຂອງແທ້ພີ່ນ້ອງເອີຍ ບໍ່ໄດ້ແຕ່ງເຕີມພີ່ນ້ອງ ແຕ່ລະມື້ເຮັດແຕ່ເຊົ້າຈົນຄ່ຳ. ປາດໂທ້ ຊີວິດພີ່ນ້ອງເອີຍ ໃຜບໍ່ເຄີຍລຳບາກກໍບໍ່ຮູ້ເນາະ. ບໍ່ຫຼ້າເຄີຍຊິນ ເຄີຍຢູ່ກັບຄວາມລຳບາກມາພີ່ນ້ອງເອີຍເນາະ ຄອບຄົວກໍທຸກຍາກ ແຕ່ວ່າຍັງບໍ່ເຖິງຂັ້ນແບບວ່າຕ້ອງມາເຜົາຖ່ານດີ້ນລົນກິນແບບນີ້ເນາະ. ໂດຍ. ກໍເລີຍຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ. ສະໄໝແຕ່ກີ້ພໍ່ແມ່ພາກິນແປ້ງເນາະ. ອັນນີ້ກະ ຊຸເພິ່ນນີ້ກະຍັງວ່າມີໄມ້ມີຕອກ ຂະຫຍັນຫາຊື້ໄມ້ຕອກມາ ແລ້ວກະເຮັດຊື້ເຂົ້າກິນເນາະ. ແຕ່ຕອນນີ້ກະອັນນ່າເບົາລົງແລ້ວພີ່ນ້ອງເອີຍ ຜູ້ໃຫຍ່ເພິ່ນກະຊ່ອຍມາຫຼາຍໆໝ່ອງຫຼາຍໆບ່ອນເນາະ ທັງຜູ້ໃຫຍ່ບ່າວພອນແດ່ ທັງຜູ້ໃຫຍ່ວາຫຼາແດ່ພີ່ນ້ອງເອີຍ ຊ່ອຍເຫຼືອເລື່ອງເຂົ້າເລື່ອງນ້ຳກະໄດ້ສາມສີ່ຫ້າກະສອບແລ້ວບາດນີ້. ໂອ້ ຫ້າກະສອບນີ້ກິນໄດ້ຈັກເດືອນກະວ່າ? ໜ້າຈະປະມານ 3 ເດືອນ. ໂອ້ ປະມານ 3 ເດືອນ 4 ເດືອນ. ຫັ້ນເດ້ ມີໂອກາດໄດ້ເກັບເງິນລະເດ້ບາດນີ້ເນາະ. ໂດຍ. ເອົ້າ ຄືແບບຊີ້ເດີ. ໂດຍ. ອັນນ່າ ວາລາຊິເປັນຄົນ ອັນນ່າ ຕັ້ງຕົ້ນທຶນຜູ້ໃຫຍ່ໄວ້ເດີ. ໂດຍ. ເພາະວ່າເພິ່ນຝາກມາແລ້ວ ມື້ໜ້າຊິມາແຈ້ງຂ່າວດີເດີ. ໂດຍ. ຕັ້ງຕົ້ນເຮັດເຮືອນໃຫ້ຊຸມເຈົ້າເດີ. ໂດຍ. ແຕ່ວ່າງົບປະມານກະຜູ້ 5 ຜູ້ 10 ກໍໄດ້ ພີ່ນ້ອງເອີຍ ໃຜຢາກເພີ່ມເຕີມຊ່ວຍເຫຼືອໃນການເຮັດເຮືອນໃຫ້ຄອບຄົວນີ້ ຫຼືວ່າໃຫ້ນ້ອງໆເພິ່ນໄດ້ມີໂອກາດ ອັນນ່າ ເຕີບໂຕມາເປັນຜູ້ໃຫຍ່ທີ່ດີຂອງສັງຄົມ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ວາລາກໍຊິຊ່ວຍເຫຼືອໃນດ້ານນີ້ແຫຼະ ບ່ອນຢູ່ບ່ອນອາໄສ ແລ້ວກະສົ່ງເສີມໃຫ້ຊຸມເພິ່ນເຮັດອາຊີບປູກຜັກລ້ຽງສັດອີ່ຫຍັງໄປຄວບຄູ່ກັນໄປເດີເນາະ. ແຕ່ວ່າເລື່ອງເຮືອນ ຮອບໜ້າຊິມາແຈ້ງເລື່ອງເງິນເພິ່ນເດີ. ໂດຍ. ເລື່ອງເງິນຜູ້ໃຫຍ່ທີ່ວ່າເພິ່ນຝາກມາ. ໂດຍ. ເນາະ ທາງວາລາກໍຊິໄດ້ເກັບກຳໄວ້ ເອົາໄວ້ເຮັດເຮືອນເຮັດຊານໃຫ້ຊຸມເຈົ້າເດີ. ໂດຍ. ກໍຄືທາງອັນແມ່ຈຽບເດີ. ໂດຍ. ແມ່ຈຽບເພິ່ນເອັນດູເມດຕາສົງສານເຈົ້າເດີ ຄອບຄົວຊຸມເຈົ້ານີ້ເບິດທຸກຜູ້ທຸກຄົນເລີຍເນາະ. ໂດຍ. ເພິ່ນເຫັນແລ້ວກໍເພິ່ນສົງສານຈັບໃຈເລີຍເດີ. ໂດຍ. ເພິ່ນກໍຝາກມາໃຫ້ 5,000 ບາດເນາະ. ໂດຍ. ເພິ່ນກໍບໍ່ໄດ້ຊ່ອຍແຕ່ເຈົ້າເດີ. ໂດຍ. ທາງແມ່ຈຽບເພິ່ນກໍໃຫ້ທາງວາລານຳແດ່ 1,000 ເດີ. ໂດຍ. ກໍໃຫ້ເຈົ້າໄປຊື້ ຄືໝາຍຄວາມວ່າເພິ່ນຝາກມາໃຫ້ວາລາແຫຼະ ໃຫ້ຕັ້ງຕົ້ນໄວ້ເດີ. ໂດຍ. ແລ້ວກະທາງເອື້ອຍຂວັນນຳແດ່ເດີ. ໂດຍ. ເອື້ອຍຂວັນກໍ 3,000 ບາດເດີ. ໂດຍ. 3,500 ເນາະ. ໂດຍ. ວາລາກໍຊິເກັບໄວ້. ໂດຍ. ສົມທົບເຂົ້າກັນ ແລ້ວກໍເອົາໄວ້ຊື້ເສົາ. ໂດຍ. ດີບໍ່? ດີ. ຊິໄດ້ເຮືອນແລ້ວເດ້ນີ້ເນາະ. ໂດຍ. ແຕ່ວ່າໃນການເຮັດເຮືອນ ພີ່ນ້ອງເອີຍເນາະ. ໂດຍ. ວາລາກໍຊິອະທິບາຍໃຫ້ຟັງເນາະ ເພາະວ່າມັນມີຫຼາຍສິ່ງຫຼາຍຢ່າງ ມັນບໍ່ໄດ້ມີແຕ່ຢ່າງດຽວເນາະ ມີທັງຄ່າສ້າງແດ່ ພີ່ນ້ອງເອີຍເນາະ. ໂດຍ. ມີທັງໄມ້ ແປ້ນປູແປ້ນແອ້ມເນາະ ປະຕູໜ້າຕົງໜ້າຕ່າງເນາະ. ໂດຍ. ສັງກະສົງສັງກະສີ ພີ່ນ້ອງ ມູນຄ່າກະໜ້າຈະຫຼາຍພໍສົມຄວນເນາະ. ໂດຍ. ແຕ່ວ່າໃຜທີ່ເນາະ ຢາກຊ່ວຍເຫຼືອ ຫຼືວ່າ ວ່າຊັ້ນຊະ ສົງສານເອັນດູເມດຕາຄອບຄົວນີ້ ພີ່ນ້ອງເອີຍ ໃຫ້ເພິ່ນມີເຮືອນຊານເນາະ. ໂດຍ. ຄືທາງວາລາກະຢາກໃຫ້ທຸກຄົນ ຫຼືວ່າອັນເຮັດຈາກໃຈ ພີ່ນ້ອງເອີຍ ສົມທົບເຂົ້າມາ ຍິນດີ ວາລາຍິນດີເນາະ. ໂດຍ. ເນາະ ຍິນດີເປັນສະພານບຸນໃຫ້ຄືເກົ່າເດີ. ໂດຍ. ເນາະ. ໂດຍ. ເອົາວ່າຊັ້ນ ສູ້ໆໄປເດີ. ໂດຍ. ພີ່ນ້ອງເອີຍ ມື້ນີ້ກະຊິໄດ້ມາຈ່າຍຄ່າຖ່ານແຫຼະ ເບິ່ງ ສອງ ສີ່ ຫົກ ແປດ ເກົ້າ ເນາະ ຍັງເຫຼືອອັດສອບໜຶ່ງເນາະ. ໂດຍ. ເອົາ ກະຊິຈ່າຍເບິດເລີຍແຫຼະ ແຕ່ສອບໜຶ່ງກະເອົາໄວ້ທີຫຼັງເນາະ. ໂດຍ. ພີ່ນ້ອງເອີຍ ໄລ່ເບິ່ງດູບາດນີ້ ນ້ອງສີພະຈັນ 10 ສອບເທົ່າໃດ? ອັນນັ້ນ ຖ້າໄລ່ສອບ 30 10 ສອບກໍ 300,000. ໂດຍ. ແຕ່ບາດນີ້ອັນ ອີກອັນນ່າ 10,000 ເດ້ ກະພໍດີເປັນ 10 ສອບລະ 10,000 ແມ່ນນະ ແມ່ນນະ 350,000 50 ເປັນ 50. ໂດຍ. 350,000. ໂດຍ. ແມ່ນບໍ່? ໂດຍ. ຖືກບໍ່? ຖືກ. 350,000 ເນາະ. ໂດຍ. ລະໄລ່ດີໆເບິ່ງ ຖືກບໍ່ແຫຼະ? ເອົາໃຫ້ເຈົ້າໄລ່ເບິ່ງ ບວກໄດ້ບໍ່? ຫ້ອງ ປ.ໃດ? ປ.4 ບໍ່ ຄືວ່າ ບວກເລກໄດ້ບໍ່? ເອົາລະ ເອົາວ່າຊີ້ຊະ ເຮົາຕັ້ງໄວ້ວ່າ ສອບໜຶ່ງນີ້ 10,000 ເນາະ. ໂດຍ. ເຮີ້ຍ ແມ່ນໄໝ? ໂອ້ຍ ຂໍໂທດນະພີ່ນ້ອງເອີຍ. ໂດຍ. ສອບໜຶ່ງ 30. ໂດຍ. 10 ສອບກໍ 300,000. ໂດຍ. ບາດນີ້ສອບ 5,000 ເດ້. ໂດຍ. ບາດນີ້ເອົາ ເຮົາມາໄລ່ອີກ 5,000 ໂຕທີ່ເຫຼືອເດ້ ຫ້າ 5,000 ກະ 10,000. ຮະ? ເອົາສອງສອບກະ 10,000. ເອົາສອງສອບກະ 10 ເດ້ ໄລ່ເອົາ ໄລ່ມາ 340,000. 350,000. ໂດຍ. ຂອງ ເອີຍ ມັນ 5,000 ເດ້ນີ້ ນີ້ 50 ເປັນ 50 ແມ່ນບໍ່ແຫຼະ? ແມ່ນ. ໄລ່ບັງສູເຕ້ຍທ້ອງໄປຕິເດ້ ແມ່ນບໍ່ແຫຼະ? ທັງເບິດ 350,000 ເນາະ. ໂດຍ. ມັນເຂົ້າບໍ່ຫຼາຍໆນີ້ຫວ່າ ພີ່ນ້ອງເອີຍເນາະ. 350,000 ວາລາກໍຊິໄປແບ່ງກັບອັນທາງສາວລີແດ່ ພີ່ນ້ອງເອີຍເນາະ. ໂດຍ. ຕົກເລກແລ້ວເຮົາເນາະ. ເອົາ ໃຫ້ນ້ອງອັນຊຸຍໄລ່ເບິ່ງດູ ສອບ 5,000 ເອົາ ຄູນເຂົ້າໄປດູ 10 ສອບ ເອົາ ໄລ່ດູ ເຈົ້າມີຄວາມສາມາດບໍ່? ເອົາກະຊາວ ສີ່ສອບກະຊາວ. ຮະ? ໄລ່ເທົ່າໃດ? ໄລ່ແບບໃດນີ້ຫະ? ສອງສອບເດ້ ສອງສອບເທົ່າໃດ? ສອງສອບ 10,000. ໄລ່ໄປບາດນີ້ນີ້. ສີ່ສອບເດ້ສະ? 15. ຮະ? ອັນສາມສອບ 15 ເນາະ. ໂດຍ. ອັນນີ້ເດ້ສະ? 20 ເດ້ສະ? 25 25,000 ເນາະ. ໂດຍ. 30. ອັນນີ້ເດ້? 35. 35. 40 40. 40 ເນາະ. ໂດຍ. ແມ່ນບໍ່ວະ ສອງ ສີ່ ຫົກ ແປດ 40 ຖືກຕ້ອງ. ໂດຍ. ຖ້າເກີດວ່າ 45 ກະ ເອົາເດ້ 45 ອີກສອບໜຶ່ງ ແລ້ວກໍມາອີກສອບໜຶ່ງ ກໍພໍດີເປັນ 50 ພັນເນາະ. ໂດຍ. ເພາະເຮົາສັ່ງ 10 ສອບເດ້. ໂດຍ. ເກັ່ງໆ ມັນຕ້ອງແບບຊີ້ ຮູ້ຈັກໄລ່ເນາະ. ໂດຍ. ເຂົ້າໂຮງຮຽນ ປ.2 ແລ້ວຫວາ? ໂດຍ. ມື້ວານນີ້ທ່ອງບໍ່ທ່ອງໄວ້ຢູ່ເນາະ. ເອີຍ ທ່ອງອັນນັ້ນ ອີຫຍັງ ວິຊາພາສາລາວເນາະ ກ ໄກ່ ຂ ໄຂ່ ໃຜທ່ອງໄດ້ເບິດແດ່ນີ້? ເຈົ້າທ່ອງໄດ້ບໍ່? ໄດ້ບໍ່ລູກ? ໄດ້. ນາງນີ້ ອັນນ່າ ນາງລຸຍໄດ້ເນາະ. ໂດຍ. ເກັ່ງໆ ເກັ່ງ ມັນຕ້ອງແບບນີ້ຢູ່ເນາະ. ໂດຍ. ສຸດຍອດເລີຍ ທັງເບິດ 350,000 ເນາະ. ໂດຍ. ຖ້າເຮົາໄດ້ເງິນໄປລະຊິເຮັດຫຍັງນີ້? ເອົາໄວ້. ເກັບໄວ້ເນາະ. ໂດຍ. ມັນຕ້ອງເອົາໄວ້ແບບຊີ້ແຫຼະເນາະ ເພາະວ່າເຮົາມີເຂົ້າກິນແຫຼະເນາະ. ໂດຍ. ມີກຳລັງໃຈບໍ່? ມີກຳລັງໃຈ. ເຮັດວຽກນີ້ໃດ? ໂດຍ. ຕໍ່ ສູ້ໆ. ໂດຍ ສູ້ໆ. ວ້າ ພີ່ນ້ອງເອີຍ ມັນຕ້ອງແບບນີ້ເນາະ. ໂດຍ. ມີກຳລັງໃຈ ແຕ່ເກົ່ານີ້ 300,000 ບໍ່ພໍຮອດເຂົ້າເນາະ ສອບໜຶ່ງ. ໂດຍ. ຕ້ອງເຮັດ ຄືສອງເຕົານີ້ບໍ່ພໍເຂົ້າສອບໜຶ່ງເດ້ນີ້. ບໍ່ພໍ. ໂດຍ. ຄັນໄມ້ບໍ່ເບິດໄປນີ້ບໍ່ພໍ. ບໍ່ພໍເນາະ. ໂດຍ. ຕ້ອງອົດກິນແລ້ວບາດນີ້ເນາະ. ໂດຍ. ແມ່ນອີ່ຫຼີພີ່ນ້ອງເອີຍ ບໍ່ພໍເນາະ ເພາະມັນຊິໄດ້ຢູ່ປະມານເບິ່ງ ໂຕນັ້ນໄດ້ 17 ບໍ່? ໂດຍ. 17. 17 ອັນນັ້ນກໍ 10 ເຕົານັ້ນປະມານ 18 ແລ້ວມື້ນີ້ 18 ອັນນັ້ນກໍສອບໜຶ່ງ ຊາວປາຍນະ 17. ບໍ່ພໍກິນອີ່ຫຼີພີ່ນ້ອງເອີຍ ບາງເທື່ອກໍໄດ້ ຍັງຂາດໜ້ອຍໜຶ່ງເນາະ. ໂດຍ. ເນາະ ກໍຈະຊິພໍເຂົ້າເນາະ. ໂດຍ. ຂາດອີກປະມານສອງສາມສອບເນາະ. ໂດຍ. ແຕ່ລະເທື່ອກໍຕ້ອງໄປແບ່ງໄປຊື້ເນາະ. ໂດຍ. ແລ້ວກໍຊື້ໄມ້ນຳແດ່ແມ່ນບໍ່? ໂດຍ. ຄືເຮົາໄດ້ມາບັດນີ້ ເຮົາເອົາໄປລົງທຶນກໍໄດ້ເດ້. ໂດຍ. ໄປຊື້ໄມ້ໄວ້ຫຼາຍໆ. ໂດຍ. ໂດຍ. ໄປຊື້ໄວ້ນຳເຂົາຈັກ 10 20 ຕົ້ນ ຫຼືວ່າ 30-40 ຕົ້ນເນາະ. ເຮົາກໍບໍ່ມີເງິນຫຼາຍນະ. ບໍ່ມີເງິນຫຼາຍເນາະ. ໂດຍ. ເພາະວ່າຂ້ອຍກໍຕ້ອງແບ່ງກັນຊື້ນຳ ໝາກພິກ ແປ້ງນົວ ເກືອ. ຫາກຄືປັດຈຸບັນນີ້ ຊຸມເຮົາຊື້ມາໃຫ້ແລ້ວເນາະ. ແລ້ວ ບໍ່ໄດ້ຊື້. ບາດນີ້ເຈົ້າກໍເອົາໄປລົງທຶນ. ໂດຍ. ຊື້ຕົ້ນໄມ້ຕໍ່. ໂດຍ. ແມ່ນບໍ່? ແມ່ນ. ຫຼັງຈາກທີ່ຜູ້ໃຫຍ່ເພິ່ນທະຍອຍເນາະ. ໂດຍ. ບໍ່ຄ່ອຍໄດ້ຊ່ອຍແລ້ວ ເຮົາຈັ່ງເອົາໄປຊື້ໝາກພິກແປ້ງນົວເນາະ. ໂດຍ. ຫຼັງຈາກມັນທີ່ເຂົ້າທີ່ເຂົ້າທາງເນາະ. ໂດຍ. ຖ້າທາງວາລາບໍ່ໄດ້ເຂົ້າມາຊ່ອຍ ຫຼືວ່າບໍ່ມີເນາະ. ໂດຍ. ຕອນນີ້ກໍຍັງພໍມີຢູ່ມີກິນຢູ່ເນາະ. ໂດຍ. ທາງວາພອນເພິ່ນກໍຊື້ມາແມ່ນບໍ່? ໂດຍ. ທາງວາລາກໍຊື້ມາໃຫ້ເນາະ ແປ້ງນົວຖົງບັກໃຫຍ່ເນາະ ຖົງລະໂລ. ໂດຍ. ໝາກພິກຖົງລະໂລພຸ້ນເນາະ. ໂດຍ. ເອົ້າ ບັດນີ້ກໍຊິໃຫ້ຊຸມເຈົ້ານັບເອົາເງິນເດີ. ໂດຍ. ຄ່າຖ່ານເນາະ. ໂດຍ. ເທົ່າພີ່ນ້ອງເອີຍ ອັນນີ້ກໍເປັນເງິນແມ່ຕູ້ ຕູ້ USA ເອີຍ ແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ. ເນາະ ຂໍໂທດນຳພີ່ນ້ອງເອີຍ ທາງວາລາກໍເຄີຍ ອັນນ່າ ເວົ້າແມ່ຕູ້ເນາະ ແຕ່ວ່າຂອງແມ່ຕູ້ກໍມີຄືກັນເດີ ແມ່ຕູ້ USA ເດີ. ໂດຍ. ວາລາຊິມາແຈ້ງຂ່າວດີອີກມື້ໜ້າເດີ. ໂດຍ. ແຕ່ວາລາກໍຕ້ອງ ມື້ເຊົ້ານີ້ໂທຕິດຕໍ່ເພິ່ນບໍ່ໄດ້ ເພາະວ່າເພິ່ນຍັງ ອັນນ່າ ໄປໂຮງໝໍຕະຫຼອດເນາະ ອາທິດໜຶ່ງສາມຄັ້ງໄປໂຮງໝໍເນາະ. ໂດຍ. ນີ້ແຫຼະ ທາງວາລາກໍເປັນຫ່ວງທາງແມ່ຕູ້ USA ນີ້ແຫຼະພີ່ນ້ອງເອີຍ. ໂດຍ. ຈັກຊິເຮັດຈັ່ງໃດເນາະ. ໂດຍ. ຂໍໃຫ້ເພິ່ນປອດໄພພີ່ນ້ອງເອີຍເນາະ ຂໍໃຫ້ເພິ່ນກັບມາສຸຂະພາບແຂງແຮງຄືເກົ່າເນາະ. ທາງວາລາກໍດີໃຈສ່ຳນັ້ນແຫຼະ ຢາກໃຫ້ເພິ່ນຢູ່ນານໆ ພີ່ນ້ອງເອີຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ໂດຍ. ພໍໄດ້ຊ່ວຍສັງຄົມອັນຕໍ່ໄປພີ່ນ້ອງເອີຍ ເພາະວ່າແມ່ຕູ້ເພິ່ນເຫັນຄົນທຸກຄົນຍາກບໍ່ໄດ້ໃດ ເພິ່ນເປັນຄົນທີ່ມີຈິດໃຈເມດຕາສົງສານເນາະ. ໂດຍ. ເພິ່ນໃຫ້ດ້ວຍຄວາມຈິງໃຈເນາະ ໃຫ້ໂດຍບໍ່ໄດ້ຫວັງອີ່ຫຍັງສິ່ງຕອບແທນໃດໆທັງສິ້ນເລີຍເນາະ. ໂດຍ. ໃຫ້ໂດຍບໍ່ມີຂໍ້ແມ້ເນາະ. ໂດຍ. ຄືເພິ່ນບໍ່ໄດ້ຄິດເສຍດາຍເງິນເລີຍ. ໂດຍ. ເນາະ ກໍຄືຄົນທຳມະດາທົ່ວໄປ ຄືຊາວບ້ານເຮົານີ້ ກີບໜຶ່ງກໍເສຍດາຍ. ໂດຍ. ເນາະ ອັນນີ້ເພິ່ນໃຫ້ໄປນີ້ ເພິ່ນໃຫ້ໂດຍຄວາມເອັນດູເມດຕາ ເພິ່ນເກີດມາເພື່ອສິ່ງນີ້ໂດຍຕົງ ເພື່ອຊ່ວຍເຫຼືອ ແລະກະສົງສານ ຂໍໃຫ້ຄົນຄົນນັ້ນໄດ້ຢູ່ໄດ້ກິນ ແມ້ກະທັ່ງເພິ່ນສຸຂະພາບບໍ່ແຂງແຮງ ເພິ່ນຍັງຄອຍເປັນຫ່ວງຄອບຄົວຄົນທຸກຍາກຫຼາຍເດີ ທາງແມ່ຕູ້ເດີ ແມ່ຕູ້ USA ໂຕນີ້ເດີ. ແຕ່ທາງແມ່ຕູ້ນົງກໍເຊັ່ນກັນເດີ ຜູ້ທີ່ຊື້ຖ່ານຊື້ເຂົ້າສານໃຫ້ເຈົ້າຄືໃນມື້ນີ້ເດີ. ຕໍ່ໄປເພິ່ນກະ ນັ້ນແຫຼະ ຄອຍດູຕໍ່ໄປເດີ ຄອຍລຸ້ນເດີ. ເພິ່ນກໍຍັງຊິຊ່ອຍຊຸມເຈົ້າຢູ່ດອກເນາະ. ຖືວ່າເພິ່ນກໍຜູ້ໜຶ່ງແຫຼະພີ່ນ້ອງເອີຍ ທີ່ໄດ້ເບິ່ງຄລິບ ແລະກະເອັນດູເມດຕາຊຸມເຈົ້າເນາະ. ໂດຍ. ດ້ວຍຄວາມທີ່ຊຸມເຈົ້າເປັນຄົນຂະຫຍັນເດີ. ໂດຍ. ເພິ່ນມັກຄົນຂະຫຍັນ. ໂດຍ. ເຂົ້າໃຈເນາະ. ໂດຍ. ພິ່ນບໍ່ໄດ້ມັກຄົນຂີ້ກຽດ ຂີ້ຄ້ານ ຫຼັງຍາວ ບໍ່ເອົາເນາະ. ໂດຍ ທາງວາລາຄືກັນຫັ້ນແຫຼະເນາະ. ໂດຍ ຖ້າເຫັນຂີ້ຄ້ານແລ້ວ ວາລາບໍ່ຊ່ອຍເດີ. ໂດຍ ຕ້ອງຍອມຮັບໃນອັນສະພາບເຈົ້າຂອງເນາະ. ບາງຄົນກະທຸກຍາກ ທຸກຍາກດ້ວຍຄວາມບໍ່ເຮັດບໍ່ຫາ ແຮ່ງທຸກແມ່ນບໍ່? ໂດຍ ຊຸມເຈົ້ານີ້ຍອມຮັບວ່າທຸກເນາະ ເຮັດຄູ່ມື້ ໂດຍ ບໍ່ພໍຢູ່ພໍກິນ. ໂດຍ ນີ້ແຫຼະຄືເຂົາເອີ້ນວ່າຕົ້ນທຶນຊີວິດຕ່ຳເນາະ. ໂດຍ ດິນດອນຕອນຫຍ້າກໍບໍ່ແມ່ນຂອງເຈົ້າຂອງເນາະ. ໂດຍ ອາໄສເຂົາຢູ່ເນາະ. ຕົ້ນໄມ້ຕົ້ນຕອກເອົາມາລົງທຶນກໍຕ້ອງຊື້ເຂົາເນາະ. ໂດຍ ຫາກຖ້າແມ່ນວ່າຄືອັນນາແຕ່ກີ້ເນາະ. ໂດຍ ຖ່ານອັນສອງເຕົາໄດ້ 17 18 ສອບສ່ຳນີ້ຫາ. ໂດຍ ໄປຫັກຄ່ານ້ຳມັນລົດ ນ້ຳມັນຈັກເນາະ. ໂດຍ ຄ່າຊື້ຕົ້ນໄມ້ເນາະ. ໂດຍ ຊິເຫຼືອເທົ່າໃດນີ້ ຖ້າຫັກຄ່າຊື້ຕົ້ນໄມ້ແລ້ວ? ກໍປະມານເຫຼືອປະມານແສນປາຍ ຫຼືວ່າ 200,000. 200,000 ນີ້? ໂດຍ ໂອ້ຍ ບໍ່ພໍກິນພີ່ນ້ອງເອີຍ ບໍ່ພໍເຂົ້າກະສອບໜຶ່ງຊ້ຳເນາະ. ໂດຍ ເຂົ້າຫາ 700,000 ກີບເດີ. ໂດຍ ເອົ້າ ບາດນີ້ກະມີແຕ່ວ່າເຮົາບອກເຈົ້າເອົາໄປຊື້ຕົ້ນໄມ້ຕໍ່ ລົງທຶນຕໍ່ເນາະ. ໂດຍ ເອົ້າ ໃນໄລຍະ 3 ເດືອນທີ່ໄດ້ເຂົ້າອັນນາຫ້າກະສອບມານີ້ ເຈົ້າວ່າ 3 ເດືອນເນາະ ຈະມີໂອກາດ ໂດຍ ໄດ້ກິນເຂົ້າຟຣີ 3 ເດືອນ ໂດຍ ເນາະ. ໂດຍ ເອົາເງິນເຫຼົ່ານັ້ນໄປບໍລິຫານໃຫ້ມັນຕໍ່ຍອດອອກມາເນາະ. ໂດຍ ເດີ ໂດຍ ພໍໄດ້ເງິນມາຕັ້ງຫຼັກສູ້ຕໍ່ໄປເນາະ ໃນລະຫວ່າງທີ່ທາງວາລາເນາະ ເຂົ້າມາຕິດຕາມຊ່ວຍເຫຼືອຢູ່ເນາະ ພີ່ນ້ອງເອີຍ. ຄືເວົ້າຫັ້ນແຫຼະພີ່ນ້ອງເອີຍ ເລື່ອງຂອງຄອບຄົວນີ້ພີ່ນ້ອງເອີຍ ເປັນຄອບຄົວຕົວຢ່າງທີ່ດີທີ່ສຸດ ຕັ້ງແຕ່ວາລາເຄີຍເຫັນພີ່ນ້ອງເອີຍ ເຮັດທຸກຢ່າງພີ່ນ້ອງເອີຍ ພາລູກສູ້ຊົນອີ່ຫຼີຫຼໍເນາະ. ໂດຍ ບາງເທື່ອກິນເຂົ້າທັງນ້ຳຕາແມ່ນບໍ່ນີ້? ໂດຍ ເນາະ ກິນເຂົ້າທັງນ້ຳຕາ. ໄຫ້ບໍ່ເຈົ້າກໍໄດ້? ໄຫ້. ເປັນແນວໃດ ລຳບາກແຮງນີ້ບໍ່? ລຳບາກ. ຄິດທໍ້ບໍ່ແຕ່ກີ້? ເຂົາບໍ່ ທໍ້. ບໍ່ທໍ້. ບໍ່ທໍ້ເນາະ. ເອີ ມັນຕ້ອງວ່າຊີ້ ກິນເຂົ້າ ສູ້ຕໍ່ໄປ. ສູ້ຕໍ່ໄປ. ເອີ ເນາະ. ເອົາ ບໍ່ເວົ້າຫຼາຍພີ່ນ້ອງເອີຍ ຊິຈ່າຍເງິນກ່ອນເນາະ 350,000 ເນາະ. ໂດຍ ບາດນີ້ວາລາຊິຈ່າຍຄ່າຖ່ານເພິ່ນກ່ອນເນາະ. ໂດຍ ໃຜຊິຮັບເງິນນີ້? ໃຜເອົາກໍໄດ້ເນາະ. ເອົາ ໄວ້. ຂອບຄຸນຫຼາຍໆ. ໂດຍ ໃຫ້ໄດ້ໄຂ່ໃຫຍ່ມີເດີ. ເອີ ເອົາກ່ອນ. ເອົາໄວ້. ເອີ ເອົາ ຂອບບຸນຂອບຄຸນແມ່ຕູ້. ຂອບຄຸນເດີແມ່ຕູ້. ນົງຄຳບຸນເຮືອງ. ນົງຄຳບຸນເຮືອງ ເນາະ ທີ່ເພິ່ນຊ່ວຍສະໜັບສະໜູນເນາະ. ໂດຍ ຊື້ເຂົ້າໃຫ້ ບາງຫັ້ນກໍສອງສອບເດີ. ໂດຍ ແລ້ວໃຫ້ວາລາຊື້ຖ່ານນຳເນາະ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງເນາະ. ເອົາ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນຢູ່ດີມີແຮງເດີ. ເຈັບບໍ່ໃຫ້ໄດ້ ເຈັບບໍ່ໃຫ້ໄດ້ ເຈັບບໍ່ໃຫ້ໄດ້ເດີ ເຈັບ ເຈັບບໍ່ໃຫ້ໄດ້ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ. ສາທຸ ສາທຸ ໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ເພິ່ນອາຍຸ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ. ເວົ້າກໍບໍ່ຄ່ອຍເກັ່ງປານໃດເນາະ. ໂດຍ ເອົ້າ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ເອີ ເນາະ. ໂດຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ, ຈະເລີນໃນສິນໃນທຳ, ຈະເລີນໃນໜ້າທີ່ການງານເນາະ. ໂດຍ ບຸນຮັກສາເທວະດາຄຸ້ມຄອງຄອບຄົວເພິ່ນເນາະ, ໃຫ້ເພິ່ນຢູ່ເຢັນເປັນສຸກ, ລ່ຳລວຍເງິນທອງເດີເນາະ. ຂອງທານເຈົ້າເນາະ ເປັນຂອງທານແກ້ວທານທິບເດີ, ທານໄປແລ້ວໄຫຼຄືນມາຄືເກົ່າ, ທານມື້ເຊົ້າໄຫຼເຂົ້າມື້ແລງເດີ ພໍ່ໆແມ່ໆເນາະ. ທັງສອງທ່ານ ໃຫ້ເພິ່ນມີສຸຂະອະນາໄມທີ່ແຂງແຮງເນາະ, ລ່ຳລວຍເງິນທອງເນາະ, ຄອຍຊ່ວຍເຫຼືອຄົນທຸກຍາກ ບາດຊີ້ກໍຂໍໃຫ້ອັນຈະເລີນຈະເລີນເນາະ. ສາທຸເນາະ. ເອົ້າ ວາລາກະບໍ່ມີຫຍັງລະພີ່ນ້ອງເອີຍ, ຊິຕອບບຸນແທນຄຸນເພິ່ນ ກະມີແຕ່ຄຳອວຍພອນເນາະ ທີ່ອວຍໄປນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ບາດນີ້ກະເກັບໄວ້ໃຫ້ແດ່ເດີ. ໂດຍ ຊິໃຫ້ທາງສາວລີມາເອົາເດີ. ໂດຍ ເອົ້າ ໂອເຄພີ່ນ້ອງເອີຍ, ທາງວາລາກໍຊິຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ, ມັນຄ່ຳມັນມືດແລ້ວເດີ. ໂດຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ບາຍບາຍ.